ປັນຈັ່ງໃດຄວາມຮູ້ສຶກໃນຕອນນີ້ ແບບວ່າ ຫຼັງຈາກທີ່ຮູ້ຂ່າວວ່າເງິນເນາະ ກຳລັງຊິພໍແລ້ວ ຍັງເຫຼືອອີກປະມານ 2 ຫາ 3 ເປີເຊັນເນາະ. ໂດຍ. ໃນການຊື້ທີ່ຊື້ທາງນີ້. ດີໃຈສຸດໆ ເພາະວ່າເຖິງເຮົາຊິບໍ່ໄດ້ຫຍັງຫຼາຍ ແຕ່ເຮົາກໍໄດ້ດິນແລ້ວ ໄດ້ດິນເປັນຂອງຕົວເອງ. ເຖິງແບບຊິຍັງເຫຼືອອີກໜ້ອຍໜຶ່ງ ແຕ່ແບບເຮົາກໍມີຄວາມຫວັງຂຶ້ນແລ້ວ ເຮົາກໍດີໃຈຂຶ້ນ ເພາະວ່າເຖິງເຮົາຊິບໍ່ໄດ້ມີຫຼາຍ ກໍມີໜ້ອຍ ມີທີ່ດິນຢູ່ ຊິໄດ້ຮູ້ວ່າບໍ່ຕ້ອງຍ້າຍໄປໃສແລ້ວ ບໍ່ຕ້ອງແບບເວລາຜິດກັນ ຫຼືວ່າກໍບໍ່ຮູ້ເວົ້າຄືກັນ ມັນເລື່ອງຂອງອະນາຄົດເນາະ ແບບເຮົາກໍບໍ່ຮູ້ແບບ ວ່າເພິ່ນຊິໃຈດີສ່ຳໃດເນາະ. ໂດຍ. ກະແບບວ່າຖ້າເປັນຂອງເຮົາແລ້ວ ກະຖືວ່າບໍ່ໄດ້ໄປໃສ ເຖິງເຂົາຊິໄລ່ເຮົາກະໄລ່ບໍ່ໄດ້ ເພາະວ່າ ພໍ່ແມ່ພີ່ນ້ອງເອີຍເນາະ ກ່ອນອື່ນກະສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເນາະ ມາພົບມາພໍ້ກັນເນາະ ກັບເຮົາພີ່ນ້ອງເອີຍເນາະ. ສະບາຍດີ ຫາກັນມາແຕ່ວຽກບໍ່ລະ? ໂດຍ. ມາແຕ່ວຽກ ແລ້ວກໍຊາດໂທລະສັບໄວ້ຢູ່ເຮືອນ. ອໍ ໂດຍໆ ຫາກັນມາກິນນີ້ໂລດບໍ່? ໂດຍ. ເລີກງານກະຄ່ຳເຕີບເນາະ ປະມານ 5 ໂມງພໍດີເນາະ. ໂດຍ ແລ້ວກໍອາດຫານແດ່. ມື້ນີ້ໄດ້ເບິ່ງຄລິບນ້ອງປັອບພີ່ນ້ອງເອີຍເນາະ ຄລິບນຳຊ່ອງບ່າວຈັນເພິ່ນເນາະ ທາງນ້ອງເພິ່ນກໍມີຂ່າວດີແລ້ວພີ່ນ້ອງເອີຍເນາະ ໃກ້ຊິເປັນຈິງແຫຼະພີ່ນ້ອງເອີຍເນາະ. ຍັງເຫຼືອອີກຈັກລ້ານເດ້ເນາະ? ຍັງເຫຼືອອີກເດ້ຫວາ? ບໍ່ຮູ້ຄືກັນ. ເອົາ 15 ລ້ານເດ້. ໂດຍ. ຍັງເຫຼືອເທົ່າໃດບາດນີ້? ຍັງບໍ່ຮູ້. 16 17 ນີ້ແຫຼະເນາະ ປະມານນັ້ນແຫຼະເນາະ. ໂດຍ. ທີ່ທາງກະ ທີ່ໄດ້ຍິນແມ່ຕູ້ເວົ້າວ່າເທົ່າໃດເກາະ 15 ບໍ່? ໂດຍ. 15 ກໍຕ້ອງ 16 16 ຫາ ໂດຍ 17 ນີ້ແຫຼະເນາະ. ໂດຍ. ນີ້ແຫຼະ ທີ່ດິນທີ່ດອນເນາະ ຕອນໃໝ່. ໂດຍ. ເນາະ ຄັນວ່າໄດ້ຊື້ເປັນຂອງຕົວເອງນະ ຈັດການເລີຍແຖວນີ້. ໂດຍ. ເຮັດໃຫ້ມັນປຸງມັນແປນເລີຍເນາະ. ໂດຍ. ຕົ້ນໝາກມີ້ມັນກໍບໍ່ໄດ້ຄ່ອຍມີໝາກປານໃດເນາະ. ມີ. ຫຼືວ່າຊຸມເຈົ້າກິນບໍ່? ກິນເບິດແລ້ວ ຄັນແບບ ຄັນບໍ່ໄດ້ກິນນີ້ຖືວ່າເຕັມເລີຍ. ຮະ? ໂດຍ. ແຕ່ກີ້ແຖວນີ້ເຕັມໝົດເລີຍບໍ່? ເຕັມແບບໝົດ ແບບໝົດແຖວນີ້ໄດ້ກິນເບິດ. ເອີ ມີຢູ່ ຍັງເຫຼືອບໍ່ຫຼາຍປານໃດ ສອງສາມໜ່ວຍ. ເພາະວ່າເຂົາເກັບກິນຕະຫຼອດເລີຍເດ້. ເອີ ເກັບກິນຕະຫຼອດເລີຍ. ໂດຍ. ຕອນ ແລ້ວກໍໜໍ່ໄມ້ນີ້ໄດ້ສະບາດນີ້ ບໍ່ໄດ້ຊື້ຮອດເທິງພີ້ລະຫວາເນາະ? ຮອດ. ຮອດພີ້ບໍ່? ຄັນແມ່ນບໍ່ຊື້ ຮອດ. ຫຶ? ທາງແມ່ຕູ້ເພິ່ນບອກວ່າຮອດອັນນີ້ນຳ ກໍບໍ່ຮູ້ຄືກັນ ຂໍນຳເພິ່ນອີກວ່າໃຫ້ຮອດອັນນີ້. ລາວຊິໃຫ້ຮອດໃສ ອັນ ມື້ນັ້ນ ຊິຊື້ຮອດ 20 ຄູນ 20 ບໍ່? ກໍບໍ່ຮູ້ຄືກັນ ຂ້ອຍບອກວ່າແມ່ຕູ້ຂໍຮອດບ່ອນກ້ວຍບ່ອນນີ້ແດ່ເດີ ເຂົາກໍບອກວ່າໄດ້ ແຕ່ກໍຍັງບໍ່ຮູ້ຄືກັນ ເວົ້າອີກ ກ້ວຍນີ້. ໂດຍ. ເອີ ໂອ້ ກໍເສຍດາຍກໍໜໍ່ໄມ້ແຫຼະຊະ. ກໍໜໍ່ໄມ້ນີ້ບໍ່ອັນນັ້ນກໍໄດ້ ບໍ່ເອົາອອກ ປາເມັນນີ້ເນາະ ເອົາໄວ້ກິນຍອດມັນເນາະ. ໂດຍ. ແລ້ວແບບມັນເຢັນນຳ ນີ້ເດ້ ໜໍ່ໄມ້ຢູ່ໃນເຮືອນລາວນີ້ກໍບໍ່ອຶດນີ້ ອອກແຫຼະພີ່ນ້ອງເອີຍເນາະ. ໂດຍ. ຍາມຝົນມັນອອກຕິເນາະ. ໂດຍ. ນີ້ພີ່ນ້ອງເອີຍ ໂອ້ ແກງກິນນ້ອງປັອບເອີຍ. ໂດຍ. ຄັກປານຫຍັງພີ່ນ້ອງເອີຍ. ບ່າວຈັນບຸກເຂົ້າໂຮງງານເລີຍມື້ນີ້ເນາະ. ອໍ ໂດຍ ໜໍ່ໄມ້ສັງໄພ. ໂດຍ. ເຕັມຢູ່ພີ່ນ້ອງ ແໜງມັນ. ໂອ້ ແກງຄັກແລ້ວນີ້. ໂດຍ. ຢູ່ວັນນີ້ກໍມີ. ອໍ ອອກກຳຢູ່ເນາະ. ເຫັນປະ ບາງງາມ. ອໍ ແໜງມັນຫຼາຍນີ້ນີ້ ເຕັມ ງາມພີ່ນ້ອງ. ເຈົ້າມື້ໃດເຈົ້າແກງ ເຈົ້າຫາກແກງໄດ້ນີ້ເນາະ. ໂດຍ. ອອກພີ່ນ້ອງເອີຍເນາະ ພໍດີເຂົາເຈົ້າຕັດເດ້. ໂດຍ. ເຈົ້າຕັດແໜງມັນອອກເຕັມເລີຍບັດນີ້. ໂດຍ. ເຮົາກໍຖາງໃຫ້ມັນແບບອັນໂຕທີ່ວ່າມັນເປື່ອຍໆນີ້ອອກເນາະ ສົມມຸດວ່າຊື້ທີ່ຊື້ທາງເນາະ. ໂດຍ. ຖາງໃຫ້ມັນແບບສະອາດສະອາດຫັ້ນນະພີ່ນ້ອງເອີຍເນາະ. ໂດຍ. ໃຫ້ມັນບໍ່ຕ້ອງຮົກເນາະ. ໂດຍ. ໃນອະນາຄົດກະນີ້ແຫຼະ ເດີນພີ່ນ້ອງ ປຸກເຮືອນປຸກຊານເນາະ. ໂດຍ. ເພາະວ່າທີ່ນີ້ມັນບໍ່ໄດ້ ອັນນັ້ນພີ່ນ້ອງ ບໍ່ໄດ້ບ່ອນຕ່ຳສູງຫັ້ນນະ ມີແຕ່ປັບ ໂດຍ ເລັກໆນ້ອຍໆ ກໍຄືແບບສາມາດປຸກເຮືອນໄດ້ເລີຍພີ່ນ້ອງເອີຍເນາະ. ໂດຍ. ແຕ່ຕົ້ນໄມ້ນີ້ກໍດີໄປອີກແບບໜຶ່ງແຫຼະນ້ອງປັອບ. ຕົ້ນໃດ? ມັນບໍ່ຮ້ອນອ້າຍວ່າ. ແມ່ນ. ສົມມຸດວ່າມີຕົ້ນໄມ້ຢູ່ຫັ້ນນະເນາະ. ໂດຍ. ແຕ່ມັນກໍຢ້ານເຕີບຫັ້ນແຫຼະ ເວລາຝົນຕົກຟ້າລົງ. ແມ່ນ. ເນາະ ຍາມຮ້ອນໆ ຫຼືວ່າເດືອນ 5 ຍາມມັນຮ້ອນນັ້ນແຫຼະ ເຮົາກໍຢູ່ ເຢັນ. ແມ່ນ ຢູ່ເຢັນ ກ້ອງຕະລຸງຕະລ່າງເນາະ. ໂດຍ. ແຕ່ເວລາຝົນຕົກແບບລົມແຮງນີ້ກະຢ້ານຢູ່ໃດ໋ ເພາະວ່າມັນຫັກແບບຫັກງ່າຍຕົ້ນອັນນີ້ນະ. ຕົ້ນໝາກມີ້ນີ້ບໍ? ໂດຍ. ງ່າມັນກໍອັນນັ້ນແລ້ວນີ້. ໂດຍ. ງ່າມັນເລີ່ມດອກເລີ່ມຫຍັງແລ້ວພີ່ນ້ອງເອີຍ. ໂດຍ. ຫຼາຍປີແລ້ວບໍ່ນີ້ນະ ຕົ້ນນີ້ນະ? ໂດຍ ຫຼາຍແລ້ວ. ຄືຊິເຕີບໜຶ່ງແລ້ວ ເພາະວ່າມັນຕົ້ນຈົນສ່ຳຄົນແຫຼະພີ່ນ້ອງເອີຍເນາະ. ຕົ້ນໝາກມີ້ຫຍັງນີ້ນ້ອງ? ບໍ່ຮູ້. ໝາກມີ້ ໝາກມີ້ນາງ ໝາກມີ້ຜາຍ ກິນແລ້ວມັນເປັນແບບໃດ? ບອກບໍ່ເປັນ. ບໍ່ ມັນແບບມັນແຫຼວໆບໍ່ ເວລາເຮົາກິນນະ? ແມ່ນ. ໂອ້ ແມ່ນໝາກມີ້ຜາຍຊະ ບໍ່ແຊບ ພີ່ນ້ອງເອີຍ. ຄັນເຮົາກິນແບບເຮັດກິນອັນນີ້ມັນຊິແຊບ ແຕ່ແບບສຸກຫັ້ນເດ ມັນຊິບໍ່ຄ່ອຍໄດ້ແຊບປານໃດ. ນີ້ກໍໜໍ່ໄມ້ ໂອ້ ບໍ່ແມ່ນຂອງເພິ່ນອັນນີ້ເນາະ. ໂດຍ. ພີ່ນ້ອງເອີຍ ອັນນີ້ເປັນກໍຝາກບ້ານເຂົາເຈົ້າ ແຕ່ກໍໜໍ່ໄມ້ໄລ່ ໂດຍ ເນາະ ແຕ່ວ່າເຂົາເຈົ້າປູກແມ່ນໆເບິດເລີຍນີ້ເນາະ. ໂດຍ. ຂຶ້ນໄປຮອດພຸ້ນ. ອັນນີ້ເຂົາບໍ່ໄດ້ປູກ. ຮະ? ອັນນີ້ເຂົາບໍ່ໄດ້ປູກ. ເອົາ ແຕ່ກີ້ມັນເປັນປ່າໜໍ່ໄມ້ບໍ່ແຖວນີ້? ໂດຍ. ແຕ່ກີ້ມັນກໍເປັນກອນນ້ອຍໆສ່ຳນີ້. ມັນເປັນດົງເນາະແຕ່ກີ້ເນາະ. ໂດຍ. ມັນເປັນດົງເນາະ. ໂດຍ ແລ້ວກໍຈົ່ງໄວ້. ເຂົາເຈົ້າກໍເລີຍຈົ່ງໄວ້ ມັນກໍເລີຍອອກເນາະ. ໂດຍ ໃຫ້ມັນໃຫຍ່ ເພາະເວລາຂີ້ຄ້ານອອກໄປຫາກິນກະລົງມາແຕ່ເຮືອນກະເກັບເອົາ. ຫັກເລີຍເນາະ. ໂດຍ. ໂອ້ ແຕກເຕັມຢູ່ນີ້ພີ່ນ້ອງເອີຍ ຜູ້ ອໍ ບໍ່ໄດ້ຍ້າຍໄປຫາໄກ ແມ່ນຄວາມນ້ອງປັອບອີ່ຫຼີເດ້ນີ້. ໂດຍ. ນີ້ແມ່ນເບິດເລີຍນີ້ ປໍ ນີ້ ແນວນີ້ແຮງໃຫຍ່. ອໍ ແມ່ນເບິດເລີຍເນາະ. ໂດຍ. ກະຫາກິນໄດ້ລະຫວາ ຢູ່ຟາກນີ້ເນາະ ມັນເປັນທາງເຮືອນເຈົ້າເນາະ. ທາງເຮືອນເຂົາເຈົ້າກໍເອົາໄດ້ເບິດ ໃຜເກັບກ່ອນກໍຖືວ່າ ບໍ່ເປັນຫຍັງ. ໂດຍ ເອົາ ບໍ່ວ່າກັນບໍ່? ໂດຍ ບໍ່ວ່າ. ແຕ່ກໍຄືແບບແຖບນີ້ສາມາດຫາກິນໄດ້ເບິດເລີຍບໍ່? ໂດຍ ແຕ່ມີແຕ່ໜໍ່ນັ້ນແບບເຂົາປູກແລ້ວແບບຄັນຢາກກິນລະມີແຕ່ເຮົາຂໍ ໂຕນັ້ນກໍບໍ່ແມ່ນ. ໜໍ່ໄມ້ສັງໄພຫັ້ນ. ໂດຍ. ແຕ່ໜໍ່ໄມ້ອັນນີ້ແບບໄປໃສແບບມັນກໍມີເບິດ. ໄດ້ເລີຍເນາະ. ໂດຍ. ແບບວ່າກິນໄດ້ເລີຍ ແບບຍາມໜໍ່ໄມ້ອັນໄລ່ອອກນີ້ກໍຄືແບບ ຫຼາຍ ແຖວນີ້ໜ້າຊິອອກເຕັມຢູ່. ໂດຍ ອອກເບິດ ແຖວນີ້ເນາະ ມີແຕ່ຍອດແຫຼະແຖວນີ້ເນາະ. ໂດຍ. ເອົາໄປຕົ້ມ ໂອ້ ຄັກແລ້ວນີ້ນ້ອງປອມເນາະ. ໂດຍ. ພີ່ນ້ອງເອີຍ ຟາກນັ້ນ ອໍ ບໍ່ແມ່ນເນາະ ຊິວ່າຟາກນັ້ນກໍມີຄືກັນ ແຕ່ວ່າເຂົາເຈົ້າເອົາອອກເບິດເນາະ. ໂດຍ. ເອົາອອກເບິດ ເພາະວ່າເຂົາເຈົ້າເຮັດສວນນຳຢູ່ບ່ອນນີ້ ບ່ອນນີ້. ສົມມຸດວ່າຊື້ດິນຊື້ຫຍັງແລ້ວຮຽບຮ້ອຍ ກໍແຖວນີ້ເຈົ້າຊິປູກຢູ່ບໍ່? ໜໍ່ໄມ້ນີ້ບໍ່? ບໍ່ ເຈົ້າຊິປູກອັນນ່າ ພວກຜັກພວກຫຍັງຢູ່ບໍ່? ອໍ ກໍປູກ ຖ້າມີເວລາຕິ. ມັນບໍ່ໄດ້ກ່ຽວເລື່ອງມີເວລາ ເຮົາກໍຕ້ອງມີຢູ່ແລ້ວ. ແຕ່ກ່ຽວເລື່ອງ ອັນນີ້ຂອງໃຜຊະ ແຕ່ກີ້ແຕ່ກ່ອນ? ຂອງແມ່ຂ້ອຍ. ຂອງແມ່ເຈົ້າເຮັດບໍ່ນີ້ນະ? ໂດຍ. ປູກໝາກພິກ. ປູກ ບໍ່ໄດ້ປູກໝາກພິກ ປູກອັນນັ້ນ. ອ້າວ ມັນຄືມີຊະນີ້? ມີແຕ່ອັນຕົ້ນດຽວຫັ້ນແຫຼະ. ປູກໝາກຖົ່ວໝາກຫຍັງເນາະ. ປູກອັນນັ້ນ ປູກຜັກຫອມ ຜັກບົວ ແລ້ວກະອັນນັ້ນນຳ ແບບປູກໝາກແຕງ. ທີ່ເຮັດ ຕັດໄມ້ມາເຮັດສີກວ້າງໆນີ້ເນາະ. ໂດຍ. ຊື້ຕາຂ່າຍຈັກ ເອົາມາສີຍາວໆ ແນວໜຶ່ງ ມ້ວນ ມ້ວນໜຶ່ງນະ. ໂດຍ. ອັນນີ້ລາວຊື້ມາຊະບໍ່ ນ້ອງຊາຍນີ້? ໂດຍ. ນີ້ໄດ໋. ໂດຍ. ຊື້ມານີ້ແບບ ຢູ່ໃນຮ້ານໝ່ອງເຈົ້າຂາຍມີແລ້ວຫວາ? ບໍ່ມີ. ບໍ່ມີບໍ່? ໂດຍ. ມັນຊິຍາກເລື່ອງນ້ຳ ເລື່ອງເຮັດສວນນີ້ມັນບໍ່ຍາກດອກ. ໂອ້ 100%. ໂດຍ. 100% ເລື່ອງນ້ຳນະ ເລື່ອງນ້ຳນະມັນຢາກຍາກແດ່ພີ່ນ້ອງ ເພາະວ່າ ໂດຍ ເຮົາຕ້ອງໃຊ້ນ້ຳຫົດເນາະ. ໂດຍ. ເພາະວ່າເຮົາບໍ່ມີນ້ຳເປັນຂອງຕົວເອງເດ້. ເຮົາຊິອາໄສກິນນຳເພິ່ນກໍພໍແຮງແລ້ວ ໄດ້ອາບໄດ້ກິນນຳ ແລ້ວກໍຊັກເສື້ອຜ້າຈັ່ງຊີ້. ແຕ່ລະມື້ເຈົ້າອາບນ້ຳນຳໃຜເກາະ? ອາບນ້ຳໄດນີ້. ໄດຂອງໃຜ? ຂອງເຮືອນຫຼັງສອງຫຼັງນີ້. ແມ່ນບໍ່? ໂດຍ. ເອົ້າ ເຂົາເຈົ້າມີບໍ່ນ້ຳປະປາແຖວນີ້ ເຂົາເຈົ້າເຂົ້າຢູ່ບໍ່? ມີ ແຕ່ແບບນ້ຳປະປາຫັ້ນ ແບບເຮົາຈ່າຍຄ່ານ້ຳບໍ່ໄຫວ ເພາະວ່າມັນແພງ ແພງຫຼາຍ. ເອົ້າ ແມ່ນບໍ່ ໃຊ້ຫຼາຍເສຍຫຼາຍກໍຄືວ່າແຫຼະ. ໂດຍ ແຕ່ນ້ຳໄດນີ້ແບບມັນບໍ່ຄ່ອຍໄດ້ເສຍເງິນຫຼາຍຈັ່ງຊີ້ນະ. ເອົ້າ ຄືວ່າແບບວ່າບໍ່ໄດ້ເສຍເງິນຫຼາຍ ເຂົາເຈົ້າສູບຂຶ້ນ ກໍບໍ່ຮູ້ຄືກັນ ແບບ ຄູ່ເດືອນ ຄູ່ເດືອນມັນກໍບໍ່ແບບ ບໍ່ຫຼາຍປານ ປານນ້ຳປະປາ. ໂດຍ ບໍ່ຫຼາຍປານນ້ຳປະປາ. ເອົ້າ ນ້ຳປະປາເຮືອນພໍ່ຕູ້ອາລຽດ ລາວຄືບໍ່ໄດ້ເປືອງປານໃດ ຫຼືວ່າລາວບໍ່ໄດ້ຄ່ອຍໄດ້ໃຊ້ບໍ່? ກໍບໍ່ຮູ້ຄືກັນ ແຕ່ວ່າ ເດືອນໜຶ່ງລາວເສຍ 10,000 ກີບ 5,000 ກີບ ພີ່ນ້ອງເອີຍເນາະ. ອັນນີ້ແສນປາຍ ເດືອນໜຶ່ງ. ແມ່ນບໍ່? ເຂົາເຈົ້າໃຊ້ຫຼາຍເນາະ. ຫຼາຍ ແລ້ວເຂົາເຈົ້າໃຊ້ຊັກເຄື່ອງຊັກຫຍັງຫັ້ນນະເນາະ. ຊັກເຄື່ອງນຳ ອາບນຳ ກິນນຳ. ແມ່ນຫັ້ນແຫຼະຊະ ມັນກໍແພງຫັ້ນແຫຼະເນາະ. ໂດຍ. ຄັນວ່າມີນ້ຳ ເຮົາເອົາມາຫົດກະ ສຳບາຍ ສຳບາຍ ແຕ່ວ່າກໍຕ້ອງໃຊ້ຄ່ານ້ຳແພງ. ບໍ່ແພງ ເພາະວ່ານ້ຳອັນນີ້ຫັ້ນ ອັນນີ້ເຂົາ ບໍ່ ສົມມຸດວ່າເຈົ້າມີນ້ຳປະປາຫັ້ນນະ. ໂດຍ. ຄັນໃຊ້ນ້ຳປະປາ ເຮົາຊິຫົດຜັກຫົດຫຍັງນີ້ ກໍຖືວ່າກຸ້ມໃຈນຳແດ່. ເພາະວ່າແຕ່ລະເດືອນ ຄັນວ່ານ້ຳໃດ ນ້ຳເຮົາສູບຂຶ້ນມາຈາກອັນນ່າ ຂ້າງລ່າງເນາະ. ພໍແບບ ເດືອນໜຶ່ງເສຍຄ່າໄຟເທົ່າໃດ? ເຈົ້າເສຍໃຫ້ຊຸມເພິ່ນບໍ່? ໂດຍ. ຊ່ອຍເພິ່ນບໍ່? ເທົ່າໃດ? ໂດຍ ເດືອນເທົ່າໃດຊຸມເຈົ້າຊ່ອຍ? ບໍ່ຮູ້ຄືກັນ ເພາະວ່າແມ່ເປັນ ແມ່ເປັນຄົນຊ່ອຍເພິ່ນ. ໂດຍ ແຕ່ແມ່ບອກວ່າ ພໍຈ່າຍໄຫວຢູ່. ພີ່ນ້ອງເອີຍເນາະ ເທົ່າໃດເຂົາເຈົ້າເຈາະນ້ຳປະປາ? ນ້ຳປະປານະ? ແມ່ນ. ບໍ່ຮູ້ໄດ້ບໍ່ 6 ລ້ານ 7 ລ້ານ ແຕ່ກີ້. ໂດຍ ມັນກໍບໍ່ໄດ້ແພງຫຼາຍ. ແຕ່ປັດຈຸບັນນີ້ບໍ່ໄດ້ໃດ໋. ປັດຈຸບັນນີ້ ຊຸມອ້າຍເຈາະໃຫ້ນ້ອງຄົນໜຶ່ງຢູ່ບ້ານແກ້ງທອງ ທີມງານເຈາະໃຫ້ 19 ລ້ານ. ໂອ້ 19 ລ້ານ ເກືອບ 20 ລ້ານ ເກືອບ 20 ລ້ານນະ. ເພາະວ່າເຈາະຮູໃຫຍ່ເດ້ ເຂົາເຈົ້າໃຊ້ຈັກໃຫຍ່ເຈາະລົງໄປເນາະ. ນ້ຳ ປ້ຳລົມຫັ້ນແຫຼະ. ເຈາະບໍ່? ແມ່ນ ເຈາະລົງປະມານ 50 ແມັດ ຫຼືວ່າ 60 ແມັດ. ນ້ຳໃດຄືກັນຫວາ? ແມ່ນ ນ້ຳໃດນີ້ ໃສ່ ດຳ. ແພງແທ້ຢູ່ຫັ້ນ. ແພງ. ແຕ່ຢູ່ນີ້ບໍ່ແພງເດ້. ຮະ? ຢູ່ນີ້ບໍ່ແພງ. ແທ້ບໍ່? ແທ້ 7 ລ້ານໄດ້ແລ້ວ 7 ລ້ານ 8 ລ້ານ. ບໍ່ ແຕ່ກີ້ຕິ? ບໍ່ ຫາກະເຮັດເຮືອນຂອງນ້າບ່າວ. ເອີ ແມ່ນບໍ່? ໂດຍ. ເຂົາເຈົ້າໃຊ້ປ້ຳແບບໃດ? ເຂົາເຈົ້າຄົນເຈາະນະ ປ້ຳນ້ອຍບໍ່ຈັກເນາະ. ບໍ່ຮູ້ຄືກັນ. ໄດນ້ອຍໆບໍ່ຈັກເນາະ. ເຄື່ອງເຈາະຫັ້ນນະ. ໂດຍ. ເຈົ້າເຄີຍເຫັນບໍ່ ເຂົາເຈົ້າມາເຈາະບໍ່? ເຄື່ອງແບບໃດ? ບໍ່ຮູ້ຄືກັນ ແຕ່ວ່າເຫັນ ບໍ່ ໃສ່ລົດ ລົດໂຕຄັນບັກໃຫຍ່ໆ ປະມານນີ້. ເຈົ້າເຈາະຈັກແມັດ? ບໍ່ຮູ້ຄືກັນ ນ້ຳອອກຫັ້ນກໍພໍແລ້ວ. ນ້ຳອອກມັນກໍຢ້ານບໍ່ພຽງພໍຕິ ເວລາເຮົາອັນໃສ່ ເຮົາຕ້ອງເຈາະລົງເລິກໆ. ບໍ່ຮູ້ຄືກັນ. ໃຊ້ປ້ຳໄດຈະຫຼວດບໍ່? ເອົາລົງໄປກັບພື້ນແມ່ນບໍ່? ບໍ່ແພງ ໜ້າຈະເປັນເຄື່ອງນ້ອຍພີ່ນ້ອງເນາະ ຄິດວ່າເນາະ. ໂດຍ. ຄັນວ່າເຄື່ອງໃຫຍ່ຄືໄປເຈາະເຮືອນນ້ອງຮົວນະ ຮູແບບຮູໃຫຍ່ ແບບເຂົາເຈົ້າເຮັດນ້ຳການກະເສດໄດ໋ພີ່ນ້ອງເອີຍເນາະ ອັນນັ້ນນະ. ໂດຍ. ໃຫຍ່ແຮງ. ໂດຍ. ໃຊ້ນີ້ບໍ່ມີເບິດ ສ່ຳຊິໃຊ້ພີ່ນ້ອງເອີຍເນາະ. ຖືວ່າແບບສຸດໆ ພີ່ນ້ອງ ສ່ຳຊິໃຊ້ເນາະ ອັນນັ້ນບໍ່ເຄີຍບົກຈັກເທື່ອ. ໂດຍ. ໃຊ້ນີ້ເວລາເຮົາເປີດມານີ້ ໂອ້ຍ ຖືວ່າສຸດຍອດເລີຍພີ່ນ້ອງເອີຍ. ໂດຍ. ຄັກໆ. ບ່າວຈັນແຈ້ງເມື່ອເຊົ້ານີ້ເນາະ ເປັນຈັ່ງໃດ? ດີໃຈ. ໄປບຸກຮອດໂຮງງານເລີຍເນາະ. ໂດຍ ຮອດໂຮງງານເລີຍ. ເຈົ້າຢູ່ໃສຕອນນັ້ນ ບ່າວຈັນເພິ່ນໄປຫາ? ລ້າງຖ້ວຍຢູ່. ລ້າງຖ້ວຍຢູ່. ໂດຍ ເພາະວ່າຕອນເຊົ້າແບບ ເຮົາກໍຊິກວາດກ່ອນ ກວາດແລ້ວ ແລ້ວກໍໄປລ້າງຖ້ວຍ. ກວ່າຊິແລ້ວກໍໄດ້ປະມານ 10 ໂມງ ກວ່າຊິແລ້ວເຮົາເຮັດວຽກເຮືອນ. ຄິດວ່າບ່າວຈັນໄປຊື້ຕະປູຊ່ອຍຊື່ຕິ ແທ້ໆ ໄປ ບໍ່ຮູ້ຄືກັນ ເພາະວ່າເຮົາເຫັນອ້າຍເພິ່ນ ແລ້ວທີນີ້ແບບເອື້ອຍເຂົາກໍຮ້ອງນຳ ເຮົາກໍບໍ່ກ້າໄປ ຄັນເອື້ອຍເຂົາບໍ່ໄດ້ຮ້ອງ ເພາະວ່າເຮົາກຳລັງລ້າງຖ້ວຍຢູ່. ແມ່ນຫັ້ນແຫຼະເນາະ. ບັດນີ້ເອື້ອຍທາງຫົວໜ້າຫັ້ນກໍຮ້ອງ ຂ້ອຍກໍເລີຍລົງໄປ ແລ້ວກໍ ນ້ອງໆ ມີຄົນມາຫາບໍ່ ຫຼືວ່າແນວໃດ? ເຂົາບອກວ່າ ນ້ອງ ຊິງ ສັ່ງຕະປູນີ້ຢູ່ໃສ? ໄປພໍ້ບ່າວຈັນເລີຍ. ໂດຍ ແລ້ວບັດນີ້ຂ້ອຍກໍບອກ ຂ້ອຍເຫັນຢູ່ແລ້ວອ້າຍ ເຮົາຊິດຳເນີນການເງິນພໍພຸ້ນແຫຼະພີ່ນ້ອງ ກັບທີມງານນີ້ແຫຼະເນາະ. ໂດຍ. ຊິພາກັນປຶກສາກັນອີກເລື່ອງທີ່ເລື່ອງທາງນ້ອງປັອບ ຊິພາກັນຊື້ໃຫ້ນ້ອງເພິ່ນມື້ໃດພີ່ນ້ອງເອີຍເນາະ. ພໍດີວ່າເນາະ ເງິນຕອນນີ້ກໍຄົບ 15 ລ້ານ ແຕ່ຕ້ອງໃຫ້ມັນເຫຼືອໄວ້ອີກໄດ໋ພີ່ນ້ອງເອີຍເນາະ. ໂດຍ. ເຫຼືອໃຫ້ຂຶ້ນປະມານ 16 ຫາ 17 ລ້ານຊະເນາະ. ໂດຍ. ເງິນທີ່ອ້າຍມອບໃຫ້ອັນນ້ອງກໍເອົາໄວ້ໃຊ້ໃນຍາມຈຳເປັນກໍໄດ້ເນາະ. ໂດຍ. ຄັນວ່າມີຜູ້ໃຫຍ່ໃຈດີເພິ່ນ ສົມທົບເຂົ້າມາອີກ ຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍ. ກໍບໍ່ຮູ້ວ່າຊິມາທາງໃດແຫຼະເນາະ ຊິມາທາງຊ່ອງໃດຫັ້ນນະ ພີ່ນ້ອງເອີຍ. ໂດຍ ກໍຖ້າເບິ່ງຖ້າຊົມນຳກັນເນາະ. ໂດຍ ທາງເຂດນ້ອງປັອບປີ້ ພີ່ນ້ອງເອີຍເນາະ. ໂດຍ ຕັ້ງແຕ່ນັບມື້ທີ່ຊຸມເຮົາເຂົ້າມານີ້ກໍໄດ້ຈັກມື້ແລ້ວຫື? ປະມານທິດປາຍໆແລ້ວມັ້ງນີ້ເນາະ. ໂດຍ ນ້ອງເນາະ. ໂດຍ ຕັ້ງແຕ່ເຮົາເຈີກັນຢູ່ໃສ? ຢູ່ໝ່ອງເຈົ້າໄປຂາຍໜໍ່ໄມ້ເນາະ. ໂດຍ ໝ່ອງໄປຂາຍໜໍ່ໄມ້ ແລ້ວກໍຈົນຮອດມາປັດຈຸບັນນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ ທີ່ໄປທີ່ມາຂອງນ້ອງປັອບເນາະ. ໂດຍ ແຕ່ກີ້ແຕ່ກ່ອນກໍໄປບ້ານວັງເອີຍເນາະ ໄປກັບ ໂດຍ ເພິ່ນ ເພິ່ນພາໄປ ແຕ່ວ່າຕອນນັ້ນກໍຍັງພາກັນເວົ້າກັນຊື່ໆວ່າຈັກມື້ຈັກໃດວ່າຊິ ອັນນ່າ ມາຖ່າຍທຳນ້ອງປັອບ ເວົ້າກັນກັບບ່າວບຸນຕະຫຼອດ ພີ່ນ້ອງເອີຍເນາະ. ຈົນມາຮອດປັດຈຸບັນນີ້ແຫຼະ ກໍເລີຍໄດ້ມາຫານ້ອງເພິ່ນ ຕາມມາ ພີ່ນ້ອງເອີຍເນາະ. ມາພົບມາພໍ້ກັນກັບເພິ່ນກໍ ໂອ້ຍເນາະ ອີ່ຕົນເພິ່ນ ເພາະວ່າເພິ່ນເປັນລູກກຳພ້າເດ້ ພີ່ນ້ອງເອີຍເນາະ. ໂດຍ ບໍ່ມີພໍ່ເນາະ ກໍສູ້ຊີວິດລ້ຽງນ້ອງລ້ຽງນຸ່ງກັບແມ່ແຫຼະ ພີ່ນ້ອງ ສູ້ມານຳກັນກັບແມ່ເພິ່ນເນາະ. ມາຖາມວ່າ ໂອ້ຍ ວ່າຢູ່ທີ່ໃຜວ່າຊັ້ນ ເພິ່ນວ່າເພິ່ນບໍ່ໄດ້ມີທີ່ທາງ ເພິ່ນຢູ່ທີ່ຂອງແມ່ຕູ້ອີ່ຫຍັງບຸ ແມ່ຕູ້ກຸມບໍ ຊື່ແມ່ຕູ້ກຸມບໍລາວ? ໂດຍ ແລະແມ່ເພິ່ນກະໃຈດີພີ່ນ້ອງ ໃຫ້ທາງນ້ອງໆເພິ່ນຢູ່ມາດົນພໍສົມຄວນແຫຼະພີ່ນ້ອງເອີຍເນາະ. ໂດຍ ໄດ້ແຫຼະປະມານ 20 ເນາະ 20 ປີແຫຼະຢູ່ໃນນີ້ພີ່ນ້ອງເອີຍເນາະ. ໂດຍ ແຕ່ກະບໍ່ໄດ້ມີທີ່ທາງເປັນຂອງຕົວເອງເນາະ. ນ້ອງເພິ່ນກະເລີຍສູ້ເນາະ ຫາເງິນຫາຄຳພີ່ນ້ອງເອີຍ ພໍໄດ້ລ້ຽງນ້ອງ ລ້ຽງນ້ອງລ້ຽງນຸ່ງເນາະ. ໂດຍ ແມ່ກໍບໍ່ຄ່ອຍເຫັນລາວພີ່ນ້ອງ ແມ່ຂອງນ້ອງອັນປັອບນີ້ ເພິ່ນມີແຕ່ ໂດຍ ໄປໃສເກາະ ແມ່ເຈົ້ານະໄປໄຮ່ໄປສວນເນາະ. ໂດຍ ແຕ່ລະມື້ພີ່ນ້ອງເອີຍເນາະ ເພິ່ນກໍບໍ່ໄດ້ຄ່ອຍໄດ້ຢູ່ ຍາມຄ່ຳໆພຸ້ນຈັ່ງມາ ຄືນ້ອງປັອບຄືກັນເນາະ. ເພິ່ນກໍເລີກງານນີ້ກໍປະມານ 5 ໂມງພີ່ນ້ອງ. ໂດຍ ໄປ 6 ໂມງເຄິ່ງບໍ? ໂດຍ ຫຼືວ່າ 7 ໂມງບໍ ເຈົ້າໄປ? 7 ໂມງ 7 ໂມງເນາະ. ໂດຍ ທີມງານກໍເຜື່ອ 7 ໂມງຍັງບໍ່ນອນ ຍັງບໍ່ລຸກຊ້ຳພີ່ນ້ອງເອີຍເນາະ. 7 ໂມງຍັງນອນມ່ວນຢູ່ເນາະ. ໂດຍ ແຮ່ງດີຝົນຕົກ ໂອ້ຍ ແຮ່ງຄັກ. ເປັນໃດເມື່ອຄືນນີ້ນ້ອງ ຝົນຕົກ ປຽກບໍ່ເຮືອນ? ປຽກຢູ່. ບໍ່ໄດ້ສາດເຂົ້າຂ້າງໃນຕິ? ມັນສາດເຂົ້າມາຢູ່ ແຕ່ແບບລົມບໍ່ໄດ້ແຮງຫຼາຍ ແລ້ວບັດນີ້ມັນກໍສາດໜ້ອຍດຽວ ແຕ່ມັນກໍປຽກຢູ່. ໄຄແນ່ ແຕ່ວ່າແບບມັນບໍ່ແຮງປານໃດເນາະ ມັນສາດເຂົ້າບໍ່ແຮງຫັ້ນນະພີ່ນ້ອງ. ໂດຍ ແຕ່ວ່າກໍແຮງໄດ໋ ເມື່ອວານນີ້ຕອນແລງໆນະ ຝົນນະ. ຕອນແລງໆຫັ້ນປຽກເບິດເສື້ອ. ປຽກແມ່ນບໍ່? ໂດຍ ແຕ່ ໂອ້ ພີ່ນ້ອງເອີຍເນາະ ເພາະວ່າມັນເປັນສັງກະສີຫັ້ນນະ ເປັນສັງກະສີ ເພາະວ່າມັນມີແຕ່ຮູກອງໂປ່ງກອງເປ່ງເນາະ. ໂດຍ ມັນກໍເລີຍ ໂອ້ຍ ພີ່ນ້ອງເອີຍ ທາງນ້ອງປັອບ ເປັນຈັ່ງໃດຄວາມຮູ້ສຶກໃນຕອນນີ້ ແບບວ່າຫຼັງຈາກທີ່ຮູ້ຂ່າວວ່າເງິນເນາະ ກຳລັງຊິພໍແລ້ວ ຍັງເຫຼືອອີກປະມານ 2 ຫາ 3 ເປີເຊັນເນາະ. ໂດຍ ໃນການຊື້ທີ່ຊື້ທາງນີ້ ດີໃຈສຸດໆ ເພາະວ່າເຖິງເຮົາຊິບໍ່ໄດ້ຫຍັງຫຼາຍ ແຕ່ເຮົາກໍໄດ້ດິນແລ້ວ ໄດ້ດິນເປັນຂອງຕົວເອງ. ເຖິງແບບຊິຍັງເຫຼືອອີກໜ້ອຍໜຶ່ງ ແຕ່ແບບເຮົາກໍມີຄວາມຫວັງຂຶ້ນແລ້ວ. ເຮົາກໍດີໃຈຂຶ້ນ ເພາະວ່າເຖິງເຮົາຊິບໍ່ໄດ້ມີຫຼາຍ ກໍມີໜ້ອຍ ມີທີ່ດິນຢູ່ ຊິໄດ້ຮູ້ວ່າບໍ່ຕ້ອງຍ້າຍໄປໃສແລ້ວ ບໍ່ຕ້ອງແບບເວລາຜິດກັນ ຫຼືວ່າກະບໍ່ຮູ້ເວົ້າຄືກັນ ມັນເລື່ອງຂອງອະນາຄົດເນາະ. ແບບເຮົາກະບໍ່ຮູ້ແບບ ວ່າເພິ່ນຊິໃຈດີສ່ຳໃດເນາະ. ໂດຍ ກະແບບວ່າຖ້າເປັນຂອງເຮົາແລ້ວ ກະຖືວ່າບໍ່ໄດ້ໄປໃສ ເຖິງເຂົາຊິໄລ່ເຮົາກະໄລ່ບໍ່ໄດ້ ເພາະວ່າເປັນ ເປັນຂອງເຮົາ ທີ່ທາງຂອງເຮົາແລ້ວ. ຖືກຕ້ອງ 100 ເປີເຊັນ. ໂດຍ ເປັນຂອງເຮົາເນາະ. ໂດຍ ຄົນອື່ນຊິວ່າຈັ່ງໃດກໍຊ່າງແຫຼະ ກໍຊ່າງ ຕາມ ເພາະວ່າ ແຕ່ເຂົາ ຕາມໃຈເຂົາເນາະ. ໂດຍ ເປັນເລື່ອງຂອງເຂົາແລ້ວ. ໂດຍ ພີ່ນ້ອງເອີຍ ແມ່ນຄວາມນ້ອງເພິ່ນແຫຼະເນາະ ຄັນວ່າມີທີ່ມີທາງກະໄດ້ປຸກເຮືອນປຸກຊານຢູ່ ເຖິງວ່າເຮືອນມັນຊິຫຼັງບໍ່ໃຫຍ່ ໂດຍ ແຕ່ວ່າປຸກຢູ່ໃນທີ່ຕົວເອງກະຊິບໍ່ໄດ້ຍ້າຍໄປທາງໃດ ໂດຍ ເນາະ ຫຼືວ່າຄົນອື່ນມາວ່າຢາກໄລ່ເຮົາໄປຫັ້ນໄປນີ້ ກະເຂົາ ໂດຍ ບໍ່ສາມາດໄລ່ເຮົາໄປໄດ້ເນາະ ໂດຍ ເພາະວ່າໃບຢັ້ງຢືນທີ່ຢູ່ກໍເປັນຂອງເຮົາແລ້ວເນາະ. ໂດຍ ກະຊິປະມານນີ້ພີ່ນ້ອງເອີຍ ທາງ ໂດຍ ນ້ອງປັອບພີ່ນ້ອງເອີຍເນາະ ນ້ອງເພິ່ນກໍດີໃຈ ໂດຍ ສຸດໆເລີຍເນາະ. ໂດຍ ມີຄວາມຫວັງ ໂດຍ ຫຼາຍພໍສົມຄວນແຫຼະພີ່ນ້ອງເອີຍເນາະ. ໂດຍ ມື້ແລກໆຍັງວ່າຢ້ານເນາະ. ແບບວ່າ ໂດຍ ມັນຢ້ານແບບວ່າຄວາມຝັນຂອງເພິ່ນຫັ້ນນະ ເວລາຊຸມເຮົາມາພູດຄຸຍແລ້ວແບບນ້ອງເພິ່ນນະຖາມ ຄັນວ່າມີຄົນໃຫ້ຄວາມຫວັງເພິ່ນຫັ້ນນະ ກໍຄືແບບ ໂດຍ ຄັນວ່າໃຫ້ເພິ່ນໄດ້ ແບບວ່າຄວາມຝັນເພິ່ນບໍ່ເປັນຈິງຫັ້ນນະ ພີ່ນ້ອງ ເວົ້າງ່າຍໆ ເນາະ ໂດຍ ອັນນີ້ຄືແບບຄວາມຝັນກໍເລີ່ມແບບ ໂອ້ ໄດ້ຫຼາຍເປີເຊັນແລ້ວເນາະ ພີ່ນ້ອງເອີຍເນາະ ເກືອບ ໂດຍ ປະມານ 80 ແຫຼະເນາະ ໂດຍ 80 ຊິຮອດ 90 ຊິຮອດ 100 ແລ້ວແຫຼະ ພີ່ນ້ອງເອີຍເນາະ ໂດຍ ຖືວ່າເປັນບຸນເປັນກຸສົນຂອງນ້ອງປັອບເພິ່ນຫຼາຍໆ ທີ່ວ່າຜູ້ ໂດຍ ຜູ້ໃຫຍ່ສຸດຊ່ວຍມາເນາະ ໂດຍ ຂອບໃຈ ກໍຖືວ່າດີໃຈນຳ ຈຸມ ໂດຍ ອ້າຍກໍໄດ້ເດີນ້ອງເດີ ໂດຍ ພີ່ນ້ອງເອີຍເນາະ ບັດນີ້ດຽວໃຫ້ທາງນ້ອງປັອບເພິ່ນໄປຫາໝູ່ຄູ່ກ່ອນ ທີມ ໂດຍ ທີມງານແຫຼະພີ່ນ້ອງ ເພາະວ່າມາກັນ ໂດຍ ຄືທີ່ເຫັນຫັ້ນແຫຼະພີ່ນ້ອງເນາະ ມາເຈີທາງທີມງານເຮົາແດ່ເນາະ ໂດຍ ເປັນຈັ່ງໃດ ເມື່ອຍບໍ່? ບໍ່ເມື່ອຍຕິ? ບໍ່ເມື່ອຍ ມ່ວນ ມ່ວນບໍ່? ໂດຍ ໄດ້ລົມກັບທີມງານເນາະ ໂດຍ ໂອເຄ ໂອເຄ ຈັ່ງໃດກໍເປັນກຳລັງໃຈໃຫ້ເດີນ້ອງເດີ ສູ້ໆເດີ ໂດຍ ຂອບໃຈເດີ ຂໍໃຫ້ອ້າຍເດີນທາງປອດໄພ ໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ລ່ຳໃຫ້ລວຍ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງເດີ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ພະເຈົ້າອວຍພອນ. ໂອເຄ ນ້ອງກໍຄືກັນເດີ ຂໍໃຫ້ ໂດຍ ສົມຫວັງເນາະ ໂດຍ ກັບການຊື້ທີ່ດິນໃນຄັ້ງນີ້ເດີ ໂດຍ ນ້ອງປັອບເດີ ໂດຍ ເນາະ ເອົາ ດຽວຂໍໂຕກ່ອນຊະ ພໍ່ແມ່ພີ່ນ້ອງເອີຍເນາະ ຈັ່ງໃດກໍ ໂດຍ ຂອບຄຸນເນາະ ຂອບຄຸນຜູ້ໃຫຍ່ໃຈດີ ຂອບຄຸນ FC ທຸກໆຄົນເນາະ ທີ່ມາຮັບຊົມຄລິບໃນທີມງານຕະຫຼອດເນາະ ໂດຍ ແລ້ວກໍໃຫ້ກຳລັງໃຈນ້ອງປັອບເດີ ພີ່ນ້ອງເດີ ໂດຍ ຂອບຄຸນເບິດສູ່ຄູ່ສູ່ຄົນເນາະ ໂດຍ ກໍຝາກພໍ່ແມ່ພີ່ນ້ອງເນາະ ກົດໄລກົດແຊ ແລ້ວກໍຝາກເຄດນ້ອງປັອບເພິ່ນນຳເດີ ພີ່ນ້ອງເດີ ໂດຍ ເນາະ ເອົາ ສຳລັບຄລິບນີ້ເນາະ ເຮົາກັບນ້ອງປັອບກໍຂໍໂຕເດີ ພີ່ນ້ອງເດີ ໄວ້ພົບພໍ້ກັນໃໝ່ເນາະ ເອົາ ສະບາຍດີນ້ອງປັອບເດີ ສະບາຍດີ ບາຍ ພີ່ນ້ອງເນາະ.